ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ຈາກລະບອບຄອມມູນິດໃນທົ່ວໂລກປະມານ 100 ລ້ານຄົນ. ສະນັ້ນຈຶ່ງມີການລຳລຶກເຖິງດວງວິນຍານຜູ້ປະສົບເຄາະຮ້າຍຈາກລະບອບຄອມມູນິດຂຶ້ນ. ຊຸມຊົນຜູ້ທີ່ຖືວ່າເປັນຜູ້ທີ່ໄດ້ຮັບຜົນກະທົບຈາກລະບອບຄອມມູນິດ ພາກັນມາວາງພວງມາລາຢູ່ທີ່ອະນຸສອນສະຖານຜູ້ປະສົບເຄາະຮ້າຍຈາກລະບອບຄອມມູນິດ ຢູ່ນະຄອນຫຼວງວໍຊິງຕັນ ດີຊີ ໃນວັນທີ 23 ເມສາ 2026 ນີ້. ຄົນອາເມລິກາເຊື້ອສາຍລາວ, ເຊື້ອສາຍຈີນ, ເຊື້ອສາຍຄິວບາ, ເຊື້ອສາຍຫວຽດນາມ, ເຊື້ອສາຍເກົາຫຼີເໜືອ ແລະ ເຊື້ອສາຍອື່ນໆ ກໍພາກັນມາໂຮມຊຸມນຸມໄວ້ອາໄລວາງພວງມາລາເຖິງດວງວິນຍານຜູ້ທີ່ປະສົບເຄາະຮ້າຍຈາກລະບອບຄອມມູນິດນີ້. ໃນນັ້ນ ປະເທດລາວ ຫຼືວ່າຊຸມຊົນຄົນລາວທີ່ມາອາໄສຢູ່ສະຫະລັດອາເມລິກາ ກໍເປັນຊຸມຊົນໜຶ່ງທີ່ຖືວ່າໂຕເອງເປັນຜູ້ປະສົບເຄາະຮ້າຍຈາກລະບອບຄອມມູນິດເຊັ່ນດຽວກັນ. We are definitely concerned about human rights in Laos and the fact that because there has ພວກເຮົາມີຄວາມເປັນຫ່ວງເລື່ອງສິດທິມະນຸດໃນລາວ ຍ້ອນບໍ່ມີຄວາມຮັບຜິດຊອບຫຍັງຕັ້ງແຕ່ໃດມາ. ໃນຄວາມຈິງທີ່ປະເທດລາວມີຜູ້ຖືກບັງຄັບໃຫ້ຫາຍສາບສູນຫຼາຍຄົນ ຄືກັບພໍ່ຕູ້ຂອງຂ້ອຍທີ່ຫາຍສາບສູນໄປຕະຫຼອດການ, ເຊິ່ງກໍເປັນເລື່ອງໜັກໃຈຫຼາຍສຳລັບຄອບຄົວຂ້ອຍທີ່ໄດ້ຮັບຜົນກະທົບໂດຍກົງ. ມື້ນີ້ມີທີ່ມາລະ ທີ່ເປັນທີ່ລະລຶກທີ່ວ່າພວກທີ່ຖືກເຄາະຮ້າຍຈາກລະບົບຄອມມູນິດນີ້ນະ ໂດຍສະເພາະຢູ່ປະເທດລາວ ແລະ ທົ່ວໂລກນີ້ນະ ເພື່ອໄວ້ເປັນມາເປັນທີ່ລະລຶກເຖິງດວງວິນຍານທີ່ເຂົາເຈົ້າເສຍຊີວິດໄປ ໃຫ້ລະບົບທີ່ໂຫດຮ້າຍ. ສະບາຍດີທ່ານຜູ້ຊົມລາຍການຂອງເຮົາຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ໃນຂະນະນີ້ກໍຄືລາຍການປະຈຳສັບປະດາ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ໃນອາທິດນີ້ກໍເຊັ່ນເຄີຍ ພວກເຮົາທັງສາມຄົນກໍໄດ້ມີໂອກາດໄດ້ກັບຄືນມາພົບກັບພວກທ່ານຜູ້ຊົມທາງບ້ານຂອງເຮົາອີກເຊັ່ນເຄີຍ. ສະບາຍດີປີໃໝ່ກໍວ່າໄດ້ເນາະ. ບໍ່ເປັນການເສຍເວລາ ອາດຈະຂໍເຊີນທ່ານສຸພາບບຸລຸດທັງສອງ ທ່ານແມ່ໂຄ ແພງດີ ຈາກເມືອງແຊນດີເອໂກ ຄາລິຟໍເນຍ ແລະ ທ່ານຈັນຊີ ມະນີວັນ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ. ທ່ານສະບາຍດີທ່ານຜູ້ຕິດຕາມລາຍການຂອງພວກເຮົາຊະ. ເຮົາມີຂ່າວສຳຄັນຫຼາຍອັນ ມື້ນີ້ພວກເຮົາຈະມາສະເໜີ. ຂໍເຊີນເລີຍ. ໂອເຄ ກ່ອນອື່ນກໍຂໍສະບາຍດີທ່ານວັນລັງ ຄຳສຸກເນາະ ປະທານຂອງພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລະ ທ່ານຈັນສີ ມະນີວັນ ແລ້ວກະຄະນະສະມາຊິກຂອງພັນທະມິດຈາກສະຫະລັດອາເມລິກາ ແລະ ພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການເນາະ. ຂ້າພະເຈົ້າ ໄມໂກ້ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ. ແລງມື້ນີ້ພວກເຮົາກໍຊິມີປະເດັນເລື່ອງຕ່າງໆມາໂອ້ມາລົມກັນເນາະ. ກ່ອນຈະເຂົ້າລາຍການນີ້ກໍຂໍເຊີນທ່ານຈັນທີຖາມສະບາຍດີກ່ອນເນາະ. ເຮົາຂໍເຊີນທ່ານຈັນທີເດີ. ຂໍຂອບໃຈ ຂໍຂອບໃຈ. ກ່ອນອື່ນກໍຂໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂກ ເພັງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມາລີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວ ຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້ ທີ່ຕິດຕາມລາຍການຂອງອົງການພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາຂອງພວກເຮົາ. ຂໍຂອບມົກຂອບໃຈທຸກໆທ່ານທີ່ຕິດຕາມຮັບຟັງລາຍການຂອງພວກເຮົາເນາະ. ຂໍຂອບໃຈ. ຂອບໃຈນຳທ່ານ ໄມໂກ ເພັງດີ ແລະ ທ່ານ ຈັນສີ. ທ່ານຜູ້ຕິດຕາມລາຍການຂອງພວກເຮົາທີ່ຮັກແພງ, ທ່ານສະມາຊິກທຸກຜູ້ທຸກຄົນ, ພີ່ນ້ອງລາວທີ່ຕິດຕາມລາຍການຂອງເຮົາຢູ່ໃນຂະນະນີ້ ຢູ່ໃນປະເທດ ແລະ ນອກປະເທດ. ອາທິດນີ້ກໍເຊັ່ນເຄີຍອີກ, ພວກເຮົາກໍໄດ້ກັບຄືນມານຳເອົາຂໍ້ຫາສາລະອັນສຳຄັນ ອັນທີ່ຄິດວ່າເປັນປະໂຫຍດທາງດ້ານຄວາມຄິດ ມານຳສະເໜີ ແລະ ກໍມາແລກປ່ຽນຄວາມຄິດຄວາມເຫັນກັນ. ອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ເປັນອົງການໜຶ່ງທີ່ເປັນອົງການເຂົ້າເປັນພັນທະ ຄັນຊິເວົ້າແລ້ວເປັນສະມາຊິກຮ່ວມເຂົ້າໃນອົງການຮ່ວມລາວເພື່ອສັນຕິພາບ ແລະ ປະຊາທິປະໄຕ. ໃນອາທິດທີ່ຜ່ານມານີ້ ໃນວັນທີ 23 ເດືອນເມສາທີ່ຜ່ານມານີ້ ພວກເຮົາໄດ້ສົ່ງຜູ້ຕາງໜ້າສຳຄັນສອງຄົນ ສອງທ່ານ ໄປຮ່ວມວາງພວງມາລາ ລະນຶກເຖິງດວງວິນຍານຂອງຜູ້ທີ່ໄດ້ຮັບເຄາະຮ້າຍສັງຫານຄາດຕະກຳຈາກລັດທິຄອມມູນິດ, ນັບຕັ້ງແຕ່ລັດທິຄອມມູນິດນີ້ຖືກນຳມາໃຊ້ຢູ່ໃນໂລກຂອງເຮົາຕັ້ງແຕ່ພຸ້ນລະ, ຕັ້ງແຕ່ປີ 1917 ພຸ້ນເປັນຕົ້ນມາ. ທຸກໆປີ ຢູ່ທີ່ກຸງວໍຊິງຕັນ ດີຊີ ຈະມີການຈັດພິທີສຳຄັນດັ່ງກ່າວນີ້ຂຶ້ນ. ໂດຍສະເພາະປີນີ້ແມ່ນຖືກຈັດຂຶ້ນໃນວັນທີ 23 ເດືອນມີນາ ປີ 2026 ນະກຸງວໍຊິງຕັນ ດີຊີ. ພິທີທີ່ຖືກຈັດຂຶ້ນນີ້ເປັນທາງການນີ້ ເປັນປະຈຳທຸກໆປີ ໂດຍມີການປະສານງານຈາກອົງການ ຮ້ອງວ່າ Victim of Communism Memorial Foundation. ອົງການດັ່ງກ່າວຖືກຈັດຕັ້ງຂຶ້ນເປັນອົງການທີ່ບໍ່ຫວັງຜົນປະໂຫຍດກຳໄລ ໂດຍສະພາຄອງເກຣສຂອງສະຫະລັດອາເມລິກາໄດ້ຜ່ານເປັນກົດໝາຍໃນປີ 1993 ເພື່ອຮັບຮູ້ເປັນທາງການເຖິງຄວາມຫ້ຽມໂຫດຂອງລັດທິຄອມມູນິດ. ເພິ່ນໄດ້ອະນຸຍາດໃຫ້ສ້າງອະນຸສາວະລີຂຶ້ນ ເພື່ອເຕືອນສະຕິຊາວໂລກ. ອົງການດັ່ງກ່າວນີ້ແມ່ນຮ້ອງວ່າ Victim of Communism Memorial Foundation ນີ້ແຫຼະ ມີການປະສານງານຢ່າງໃກ້ຊິດກັບອົງການຊະນິດລັກສະນະ ມີມິດຊັນ ມີຈຸດປະສົງໃນລັກສະນະດຽວກັນຢູ່ທາງຢູໂຣບ ຮ້ອງວ່າ Platform of European Memory and Conscience ອັນນີ້ຕັ້ງຢູ່ຢູໂຣບ ມີສະມາຊິກຈາກປະເທດຕ່າງໆ ຫຼາຍສິບປະເທດ ເກືອບຮອດ 40 ກວ່າປະເທດແລ້ວປັດຈຸບັນນີ້. ສະຖາບັນດັ່ງກ່າວເປັນສະຖາບັນລຳລຶກເຖິງຜູ້ທີ່ຖືກສັງຫານ ໄດ້ຮັບເຄາະຮ້າຍຈາກລະບອບຄອມມູນິດ ຢູ່ໃນປະເທດ ຢູ່ໃນທະວີບຢູໂຣບ ແລະກໍຢູ່ທີ່ສະຫະລັດເອງ. ໃນປັດຈຸບັນນີ້ຮ້ອງວ່າ Victim of Communism ນີ້ກໍຮອບຕົວຫຍໍ້ວ່າ VOC. ປະທານກິດຕິມະສັກຫັ້ນເດ້ ດຽວນີ້ເນີ ແມ່ນປະທານາທິບໍດີທຣຳເອງ ເປັນປະທານາທິບໍດີເອງເລີຍ. ສ່ວນແມ່ນປະທານບໍລິຫານ ແມ່ນທ່ານ ເຄນ ໂຮບ ປັດຈຸບັນນີ້ ຊຶ່ງບໍລິຫານ ສະຖາບັນດັ່ງກ່າວ ຫຼື Foundation ດັ່ງກ່າວ. ຈຸດໝາຍສຳຄັນຂອງການຈັດຕັ້ງ ຄືວ່າຂອງອົງການ VOC ນີ້ ແມ່ນຕິດຕາມຄົ້ນຄວ້າເອົາລາຍລະອຽດຄວາມໂຫດຫ້ຽມຕ່າງໆ, ຫຼັກຖານຕ່າງໆໃນທົ່ວໂລກນີ້ ມາເກັບກຳໄວ້ ຕັ້ງຢູ່ໃນທີ່ສູນກາງຢູ່ທີ່ກຸງວໍຊິງຕັນ ດີຊີ ເປັນ memorial ເປັນຫ້ອງການເດ້ ເກັບຂໍ້ມູນຕ່າງໆ ເຖິງຄວາມຊົ່ວຮ້າຍຂອງຄວາມໂຫດຫ້ຽມ, ຄວາມທາລຸນຂອງລັດທິຄອມມູນິດນັ້ນ ຈັດໄວ້ບໍ່ໃຫ້ມີການຫຼົງລືມ. ລະບອບຄອມມູນິດນີ້ໄດ້ສ້າງບາບກຳໂທດກຳໃຫ້ກັບມະນຸດຊາດຫຼາຍທີ່ສຸດ, ໂດຍສະເພາະຢູ່ໃນຢູໂຣບ ເຮົາກໍຮູ້ຈັກກັນແຫຼະ ໃນໄລຍະຫຼັງຈາກສົງຄາມເຢັນມານີ້. ຕໍ່ມາ ລະບອບຄອມມູນິດນີ້ກໍໄດ້ມາແຜ່ຜາຍຢູ່ໃນປະເທດຈີນ, ປະເທດຄິວບາ, ປະເທດເວເນຊູເອລາ ແລະ ລ້ວນແລ້ວຕັ້ງແຕ່ເປັນລະບອບການປົກຄອງທີ່ບໍ່ມີຄວາມຍຸຕິທຳແກ່ປະຊາຊົນໃນປະເທດ. ຢູ່ໃນປະເທດເອເຊຍ, ຂົງເຂດເອເຊຍຫັ້ນ ແມ່ນຢູ່ເກົາຫຼີເໜືອ, North Korea, ຢູ່ທີ່ຫວຽດນາມ ແລະ ຢູ່ທີ່ລາວເອງ ເລີ່ມແຕ່ປີ 1975 ເປັນຕົ້ນມາ. ໃນປະເທດດັ່ງກ່າວນີ້ ທີ່ກ່າວມານີ້ກໍ ດຽວນີ້ທາງອົງການ VOC ນີ້ ແມ່ນທຳການຄົ້ນຄວ້າ ແລະ ເກັບກຳເອົາຫຼັກຖານຕ່າງໆ ເຖິງການກົດຂີ່ຂົ່ມເຫງທີ່ມີຕໍ່ປະຊາຊົນໃນປະເທດດັ່ງກ່າວທີ່ຂ້າພະເຈົ້າກ່າວມານີ້. ບໍ່ວ່າໃນດ້ານການກົດຂີ່ຂົ່ມເຫງ, ການທາລຸນທຳລາຍຮ່າງກາຍ, ການບີບຄັ້ນທາງການເມືອງ ເປັນປະຕິບັດການ ຫຼື ໜ້າທີ່ຮັບຜິດຊອບຂອງການຈັດຕັ້ງດັ່ງກ່າວນີ້ ແລະ ພວກເຮົາເອງທີ່ເປັນພາຄີຂອງອົງການໂຮມລາວ ພວກເຮົາອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ເປັນໜຶ່ງໃນສະມາຊິກພາຄີອົງການໃຫຍ່ ອົງການໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕ ທີ່ໄດ້ເຮັດວຽກພົວພັນໃກ້ຊິດກັບໂຄງການ ຫຼື ອົງການ VOC ນີ້ມາໄດ້ຍາວພໍສົມຄວນແລ້ວ. ພວກເຮົາກໍໄດ້ສືບຕໍ່ວຽກງານຈາກການຕິດຕໍ່ພົວພັນວຽກງານນີ້ ຈາກການຈັດຕັ້ງອື່ນໆ ທີ່ມີລັກສະນະການຕໍ່ສູ້ທາງດ້ານການເມືອງ ຕໍ່ຕ້ານລັດທິຄອມມູນິດນີ້ນະ ມາຊ້ານານແລ້ວ. ແຕ່ພວກເຮົາກໍສືບຕໍ່ເຮັດວຽກນີ້ຕໍ່ໄປ ແລ້ວກໍພວກເຮົາກໍຢາກໃຫ້ທ່ານໄມໂຄ ແພງດີ ແລ້ວກໍທ່ານຈັນສີຫັ້ນອອກຄວາມຄິດຄວາມເຫັນ ເຊື້ອເຊີນໃຫ້ສະມາຊິກການຈັດຕັ້ງການເມືອງອື່ນໆ ທີ່ມີແນວຄິດຕໍ່ຕ້ານຄອມມູນິດນີ້ ໃຫ້ຮູ້ຈັກ ແລະ ໃຫ້ເຂົ້າມາຮ່ວມໄມ້ຮ່ວມມືນຳກັນ. ຂໍເຊີນທ່ານໄມໂຄ ແພງດີເດີ ແລ້ວກໍທ່ານຈັນສີເດີ ອອກຄວາມຄິດຄວາມເຫັນ. ໂອເຄ ຂອບໃຈທ່ານວັນລັງເນາະ ກະທີ່ອອກຄວາມຄິດຄວາມເຫັນເນາະ. ກະອາທິດແລ້ວນີ້ເນາະ ທັງພວກເຮົານີ້ແຫຼະ ມີອັນພັນທະມິດແດ່ ແລ້ວກະທັງອັນອົງການໂຮມລາວພວກເຮົາແດ່ ໄປຮ່ວມ ໄປຕາງໜ້າ ໄປຮ່ວມໃນພິທີເຂົາເຈົ້າຈັດຂຶ້ນຢູ່ວໍຊິງຕັນ ດີຊີ ຫຼືເຂົາເຈົ້າວ່າ VOC ຫັ້ນລະ. ອັນນີ້ເຂົາເຈົ້າກໍເຮັດມາຄູ່ປີດອກ ຕົກໃນເດືອນ 4 ເດືອນເອໂປຣນີ້ ລະຫວ່າງ 23 24 ນີ້ນະ. ແລ້ວທາງອົງການພວກເຮົານີ້ກໍເຄີຍໄດ້ປະກອບສ່ວນແລ້ວ ມາແລ້ວກໍປີນີ້ກໍເທື່ອທີສາມແລ້ວ ພວກເຮົາປະກອບສ່ວນຫຍັງກໍ ແລ້ວກໍພວກເຮົາກໍໄດ້ຖືກຈົດທະບຽນເຂົ້າເປັນສະມາຊິກຢູ່ໃນຫັ້ນ ໃຫ້ຄວາມຮ່ວມມືຂອງພວກເພິ່ນ. ບັດນີ້ຢາກຂໍຂ່າວໃຫ້ພໍ່ແມ່ພີ່ນ້ອງລາວ ຫຼືວ່າອົງການຕ່າງໆຂອງລາວເຮົານີ້ແຫຼະ ຢູ່ໃນຕ່າງປະເທດນີ້ ຢາກເຂົ້າຮ່ວມວ່າຊັ້ນ ກະຕິດຕໍ່ພວກເຮົາມາ ກ່ອນນັ້ນລະ ກ່ອນເດືອນເອໂປຣນີ້ ຕິດຕໍ່ພວກເຮົາມາໂລດ. ແລ້ວກະສຳຄັນທີ່ສຸດ ຄອບຄົວຜູ້ໃດທີ່ມີຍາດຕິພີ່ນ້ອງ ອາດຈະເປັນພໍ່ເປັນແມ່ ເປັນລຸງເປັນປ້າ ອາວອາ ຫຼືພໍ່ຕູ້ແມ່ຕູ້ ໄປຖືກເສຍຊີວິດຢູ່ໃນການສູນສຳມະນາຢູ່ພາກເໜືອຂອງລາວພຸ້ນ ຄວນ ອັນນີ້ຄວນຄິດ ແລ້ວກໍຄວນຄິດ ແລ້ວກໍຄວນໃຫ້ຄວາມຮ່ວມມືພວກເຮົາ ຢາກໄປ ຢາກມາເຮັດນັ້ນ ປະກອບສ່ວນມາ ກໍຕິດຕໍ່ພວກເຮົາມາໄດ້. ເຮົາຢາກຂ່າວໃຫ້ພໍ່ແມ່ພີ່ນ້ອງລາວຮູ້ລະ ເພາະວ່າອັນນີ້ນີ້ແມ່ນທາງສາກົນ ເຂົາເຈົ້າກໍຮັບຮູ້ ແລ້ວກໍແມ່ນທາງອາເມລິກາລະ ເປັນຜູ້ນຳພາໂດຍສະເພາະ. ເຂົາເຈົ້າຈັດຄູ່ໆປີເດີ ບາງທີທຸກຄົນກໍຊິບໍ່ຮູ້ ແມ່ນແລ້ວ ຄັນເຮົາບໍ່ໄປຮ່ວມເນາະ ເຮົາກໍບໍ່ຮູ້. ອັນນີ້ນີ້ລະ ພວກເຮົາຂ່າວຫາເດີ ນັ້ນລະ ຫວັງເຮງວ່າພວກເຮົາກໍຊິສືບຕໍ່ໄປຕະຫຼອດເນາະ. ກໍຂໍຂອບໃຈເທົ່ານັ້ນ. ຂໍຂອບໃຈທ່ານວັນລັງ ແລະ ທ່ານໄມໂກທີ່ເວົ້າມາເນາະ ເລື່ອງໄປວິກຕິມ ຫຼືວ່າເປັນອົງການມູນນິທິຊ່ວຍເຫຼືອພວກຖືກເຄາະຮ້າຍລະບອບຄອມມິວນິດ ຂົ່ມເຫງເຕັງເຕັກມານີ້ ແປວ່າພວກອົງການຫຼາຍໆປະເທດທີ່ເຂົ້າຮ່ວມກັນນັ້ນ ແປວ່າພວກເຮົາໄດ້ ໃນນາມລາວຂອງພວກເຮົາກໍໄດ້ເຂົ້າຮ່ວມເຂົາເຈົ້າມາ 3 ປີຜ່ານມາແລ້ວ. ປີທີແລກກໍແມ່ນທ່ານວັນລັງ ແລະ ຂ້າພະເຈົ້າກໍໄດ້ໄປຮ່ວມເຂົາເຈົ້າ ແປວ່າມັນບໍ່ແມ່ນມີວ່າໜ້ອຍປະເທດ ຫຼາຍໆປະເທດ ແຕ່ລະປະເທດນັ້ນ 40 ກວ່າປະເທດ ຜູ້ຕາງໜ້າ ຫຼືທູດ ຫຼືຫຍັງ ເຂົາເຈົ້າກໍເຂົ້າມາ ແລະ ບໍ່ແມ່ນວ່າມັນມີຈຳນວນໜ້ອຍ. ອັນນີ້ກໍເພື່ອປ້ອງກັນລາວ ຫຼືວ່າແມ່ນຫຍັງ ກໍເວົ້າມາ ມັນກໍຄືທ່ານໄມໂກເວົ້າມາແຫຼະ ເພາະວ່າອົງການນີ້ທາງອາເມລິກາເພິ່ນອະນຸຍາດໃຫ້ຈັດຕັ້ງຂຶ້ນເພື່ອສົ່ງເສຍ ຫຼືວ່າເພື່ອໃຫ້ຄວາມສະດວກສະບາຍນຳລະບອບຄອມມິວນິດທີ່ວ່າຂົ່ມເຫງເຕັງເຕັກປະຊາຊົນແຕ່ລະປະເທດນັ້ນ. ຖ້າວ່າພໍ່ແມ່ອ້າຍນ້ອງ ຫຼືວ່າຍາດຕິພີ່ນ້ອງຜູ້ໃດຖືກຂົ່ມເຫງ ຫຼືມີປະຫວັດແນວໃດ ເພິ່ນກໍອະນຸຍາດໃຫ້ມີຫ້ອງການທີ່ວ່າໄວ້ຊີວະປະຫວັດບຸກຄົນນັ້ນໆ ທີ່ວ່າຖືກຂົ່ມເຫງໃນສູນສຳມະນາ ຫຼືວ່າເອົາໄປຂ້າຖິ້ມທາລຸນແນວໃດ ກໍຖ້າພວກລູກໆຫຼານໆ ຫຼືຍາດຕິພີ່ນ້ອງ ມີປະຫວັດແນວໃດ ຫຼືມີຮູບມີຫຍັງ ມາຫາພວກເຮົາ ພວກເຮົາຍິນດີ ແລ້ວກໍພາພວກທ່ານ ຫຼືວ່າເອົາຊື່ ນາມສະກຸນແມ່ນຫຍັງໄປໄວ້ຫັ້ນ ເປັນປະຫວັດສາດ ເພື່ອອັນລະບອບຄອມມິວນິດຂົ່ມເຫງອັນນັ້ນນີ້ ເພາະວ່າມັນເປັນການດີແລ້ວ. ຢາກເຊີນຊວນອັນທຸກໆອົງການລາວນີ້ແຫຼະ ຖ້າມີໂອກາດກໍຢາກໃຫ້ເຂົ້າມາຮ່ວມນຳກັນ ເພາະວ່າມັນບໍ່ແມ່ນວ່າພວກພັນທະມິດ ຫຼືວ່າອົງການຮ່ວມລາວໄປ ບໍ່ແມ່ນເຮັດເພື່ອແຕ່ອົງການຮ່ວມລາວ ເພື່ອໝົດປະເທດລາວ ເພື່ອຄົນລາວທັງຊາດ. ອັນນີ້ຂໍໃຫ້ພໍ່ແມ່ພີ່ນ້ອງ ຫຼືວ່າຍາດຕິພີ່ນ້ອງຜູ້ໃດທີ່ວ່າມັກການຕໍ່ສູ້ເລື່ອງລະບອບຄອມມິວນິດ ຂົ່ມເຫງເຕັງເຕັກພວກເຮົານີ້ ຢາກໃຫ້ມາຮ່ວມແຮງຮ່ວມຈິດຮ່ວມໃຈນຳກັນ. ລາວເຮົາຕ້ອງສາມັກຄີກັນ ຮ່ວມແຮງຮ່ວມໃຈກັນ. ຖ້າວ່າພວກທ່ານຈະເຮັດໄປໃຜມັນນີ້ ມັນກະເປັນການລຳບາກ. ແຕ່ວ່າພວກເຮົານີ້ຜ່ານມາ 50 ກວ່າປີແລ້ວ ພວກເຮົາຄວນຮູ້ວ່າພວກເຮົາຈະເຮັດແນວໃດ. ຢາກໃຫ້ອັນທຸກໆທ່ານທີ່ມີຈິດມີໃຈ ເປັນຫ່ວງປະເທດຊາດບ້ານເມືອງ ທີ່ວ່າລະບອບຄອມມິວນິດຂົ່ມເຫງເຕັງເຕັກຂອງລາວເຮົາມາເປັນເວລາດົນນານແລ້ວ ພວກເຮົາຄວນຮູ້ວ່າຊິແກ້ໄຂວິທີໃດຫັ້ນ ກໍຢາກໃຫ້ພາກັນມາພິຈາລະນາຮ່ວມໄມ້ຮ່ວມມືກັນ ຮ່ວມເຮັດຈິດຮ່ວມໃຈກັນ. ຖ້າພວກເຮົາເຮັດແຕ່ລະອົງການແຕ່ລະຄົນນີ້ ມັນກໍບໍ່ໄປຮອດໃສ ພໍ່ແມ່ພີ່ນ້ອງ. ຢາກໃຫ້ເອົາມາຮ່ວມກັນ ຫຼືວ່າພວກທ່ານມີແນວທີ່ດີ ສະເໜີພວກເຮົາມາ ພວກເຮົາກໍພ້ອມຄືກັນ. ອັນນີ້ກໍຂໍຝາກຂໍຝັງເໝິດທຸກໆຄົນເນາະ. ເອົາ ຂໍຂອບໃຈ. ເຈົ້າ ຈະຂໍຢ້ຳອີກຄັ້ງໜຶ່ງມາຍັງທ່ານຜູ້ຕິດຕາມລາຍການຂອງພວກເຮົາ ທີ່ຢູ່ໃນປະເທດສະຫະລັດອາເມລິການີ້ ຢູ່ນອກປະເທດກໍເຊັ່ນດຽວກັນ. ອົງການຖືວ່າມູນນິທິ Victim of Communism ນີ້ນະ ເພິ່ນໄດ້ຈັດຕັ້ງຂຶ້ນນີ້ ຈຸດປະສົງໃຫຍ່ແມ່ນເພື່ອເກັບກຳເອົາຂໍ້ມູນຄວາມເປັນຈິງຕ່າງໆ ທີ່ລັດທິຄອມມິວນິດໄດ້ສ້າງຂຶ້ນ ທຳລາຍປະຊາຊົນຢູ່ໃນໂລກນີ້ນະ ທຸກໆປະເທດ ທຸກໆບ່ອນນີ້ກໍມາໄວ້ເປັນຫຼັກຖານ. ເພິ່ນເອົາຈິງເອົາຈັງແທ້ໆເດ້. ປັດຈຸບັນນີ້ VOC ນີ້ Victim of Communism ນີ້ ປະທານກິດຕິມະສັກຂອງເພິ່ນນີ້ແມ່ນປະທານາທິບໍດີທຣຳ ທີ່ຂ້າພະເຈົ້າໄດ້ປະກາດໄປວ່າ ຜູ້ບໍລິຫານແທ້ໆ ມີເຮັດວຽກເອົາຈິງເອົາຈັງ ພົວພັນໃນໂລກນີ້ ສາກົນນີ້ ຫຼາຍປະເທດໃນໂລກນີ້ເຂົ້າມາຮ່ວມເຊັ່ນດຽວກັນ. ທີ່ສຳຄັນນັ້ນ ທີ່ພວກເຮົາໄປຮ່ວມ ອົງການໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕໄປຮ່ວມນັ້ນ ມື້ນີ້ບໍ່ຢາກໃຫ້ມີການເຂົ້າໃຈຜິດ ພວກເຮົາຢາກຢ້ຳອີກເທື່ອໜຶ່ງ ວ່າບໍ່ແມ່ນເປັນການປະຕິບັດຂອງພວກເຮົາແບບເອກະລາດສ່ວນຕົວ ບໍ່ແມ່ນເດີ. ພວກເຮົາມີຈຸດປະສົງຢາກຈະເຊື້ອເຊີນເອົາຜູ້ທີ່ໄດ້ຮັບເຄາະຈາກລັດທິຄອມມູນິດນີ້ນະ ໃຫ້ມາເຂົ້າຮ່ວມມືນຳກັນ ໄປນຳກັນ ເຮັດນຳກັນ ປະກາດກວ້າງ ບໍ່ແມ່ນເຮັດແຕ່ພວກເຮົາພວກດຽວເດ້ ບໍ່ແມ່ນ. ພວກເຮົາບໍ່ໄດ້ເຄລມເຄຣດິດແບບນັ້ນ ພວກເຮົາຢາກໃຫ້ຮູ້ຈັກນຳກັນ ເພາະວ່າການກະທຳຄວາມຊົ່ວຮ້າຍຂອງລະບອບຄອມມູນິດນີ້ນະ ຈະຕ້ອງໃຫ້ລູກຫຼານຂອງເຮົາເກີດໃໝ່ໃນລຸ້ນນີ້ໃຫ້ຮູ້ຈັກ ໃຫ້ມີການສຶກສາ ເຂົາຈະຈັດຂຶ້ນເພື່ອຫຍັງ? ມີໂຮງຮຽນ ມີການສອນກັນເດ້ ໃຫ້ຮູ້ຈັກວ່າຄວາມໂຫດຮ້າຍຂອງລະບອບຄອມມູນິດນີ້ນະ ມັນເປັນຈັ່ງໃດໃນຕໍ່ໂລກນີ້. ຕັ້ງແຕ່ລະບອບຄອມມູນິດນີ້ປະກາດໃຊ້ມາຢູ່ໃນໂລກແຕ່ 1917 ເປັນຕົ້ນມານີ້ ຄົນທີ່ຖືກຂ້າຕາຍ ຂ້າຕາຍຊື່ໆເດ້ ຈາກລະບອບຄອມມູນິດນີ້ 100 ລ້ານກວ່າຄົນ ທ່ານຜູ້ຕິດຕາມລາຍການພວກເຮົາເອີຍ. ພວກທີ່ຖືກອົບພະຍົບໄລ່ໜີມາຄືເຮົາເຈົ້າຂ້ອຍນີ້ ຍັງບໍ່ມີຈຳນວນ ໄລ່ຍັງບໍ່ໄດ້ ເປັນຮ້ອຍໆລ້ານເຊັ່ນດຽວກັນ. ອັນນີ້ຢາກໃຫ້ຄວາມສຳຄັນ ໃຫ້ເຂົ້າໃຈນຳກັນ ວ່າພວກເຮົາໄດ້ເຊື້ອເຊີນນຳກັນເດີ. ຄັນຜູ້ໃດສົນໃຈ ຢາກຈະຮ່ວມໄມ້ຮ່ວມມື ຢາກຈະເຮັດວຽກເສຍສະຫຼະແນວນີ້ ກໍຕິດຕໍ່ມາຫາພວກເຮົາ. ພວກເຮົາຍິນດີຈະໃຫ້ຄວາມຮ່ວມໄມ້ຮ່ວມມື ແລະ ສະໜັບສະໜູນ ແນະນຳ ໄປນຳກັນ ຍ່າງນຳກັນ. ອັນນີ້ຂໍຂອບໃຈ. ອັນນີ້ມັນສຳລັບເລື່ອງມູນນິທິ Victim of Communism ໃນມື້ນີ້ກໍໝົດໄປລະ. ບັດນີ້ຕໍ່ໄປກໍແມ່ນອັນນ່າ ເປັນທີ່ວ່າທອບປິກ ກໍເປັນຂ່າວອັນສຳຄັນລະ ຢູ່ໃນປະເທດຂອງພວກເຮົາ ຊຶ່ງວ່າພວກເຮົາຄິດວ່າຈະຕ້ອງໄດ້ນຳອອກມາແລກປ່ຽນຄວາມຄິດຄວາມເຫັນ ກໍຖົກຖຽງກັນ ວ່າໃນກໍລະນີນີ້ແມ່ນ ຂ່າວໂຕນີ້ແມ່ນຊອກຫາມາໄດ້ ແມ່ນທ່ານ ໄມໂກ້ ແພງດີ ໄປພໍ້ຢູ່ໃນອັນນ່າ ຄລິບວິດີໂອທີ່ອອກສາຍຢູ່ໃນແຜ່ ຢູ່ໃນໂຊຊຽວມີເດຍ ຊຶ່ງແມ່ນລູກຫຼານລາວຂອງພວກເຮົາ ກໍຢູ່ໃນປະເທດພຸ້ນ ໄດ້ສົ່ງອອກໄປທົ່ວໂລກ ແລະ ພວກເຮົາເຫັນແລ້ວ ພວກເຮົາຄິດວ່າມີຄວາມຈຳເປັນທີ່ຢາກຈະມາຖົກຖຽງ ຫຼືວ່າຢາກເອົາມາແລກປ່ຽນຄວາມຄິດຄວາມເຫັນ ເພາະວ່າເລື່ອງນີ້ມັນກ່ຽວກັບເລື່ອງຄວາມເສຍຫາຍ ຄວາມຜົນປະໂຫຍດຂອງຊາດ. ພວກເຮົາຢາກຈະເອົານຳມາສະເໜີໃນກໍລະນີກ່ຽວກັບການເປີດການຂຸດບໍ່ແຮ່ຢູ່ໃນດິນແດນລາວປັດຈຸບັນນີ້ ຊຶ່ງພັກປະຊາຊົນປະຕິວັດລາວຫັ້ນໄດ້ກຳອຳນາດມາຕັ້ງແຕ່ 1975. ຕໍ່ມາເພິ່ນກໍມີນະໂຍບາຍອັນນ່າ ເປີດກວ້າງ ຄັນຊິເວົ້າລະ ເປີດຫຍັງເກາະ ຊັບສົມບັດບໍ ໃຫ້ເປັນທຶນພັດທະນາປະເທດຊາດ ແລ້ວກໍເປີດດິນລາວຫັ້ນໃຫ້ນາຍທຶນມາລົງທຶນ ຫຼືວ່າມາສຳປະທານ ກໍມີຫຼາຍ ຫຼາຍແນວລະ ບໍ່ແຮ່ລະ ບໍ່ເກືອ ບໍ່ຫຍັງມຽງ ເວົ້າໄປໝົດລະ. ແຕ່ວ່າໃນມື້ນີ້ມີຄວາມສຳຄັນ ເຮົາຈະເວົ້າແຕ່ ເວົ້າເລື່ອງບໍ່ຄຳ. ບໍ່ຄຳນີ້ກໍເປັນການທີ່ວ່າປະກາດມາ ເວົ້າມາດົນແລ້ວ ກໍເຮົາກໍບໍ່ໄດ້ ກໍລົງເລິກກັນ ເອົາມານຳມາເວົ້າ ມີແຕ່ໄດ້ຍິນແຕ່ລັດຖະບານເພິ່ນເວົ້າວ່າ ເປີດບໍ່ຄຳຢູ່ເຊໂປນ ເປີດບໍ່ຄຳຢູ່ພູເບ້ຍ ແມ່ນຕົວະ ທ່ານໄມໂກ້ ແພງດີ. ແມ່ນແລ້ວ ແມ່ນແລ້ວ. ມື້ນີ້ເຮົາຢາກວ່າເອົາປະເດັນນີ້ມາເວົ້າຂຶ້ນຢູ່ໃນລາຍການຂ່າວຂອງພວກເຮົາ. ແຕ່ເພື່ອເຂົ້າໃຈເລື່ອງທີ່ວ່າເຮົາຊິເວົ້າກັນ ເຫດຜົນທີ່ເຮົາຈະເວົ້າກັນນີ້ ຂ້າພະເຈົ້າຈະຂໍເຊື້ອເຊີນໃຫ້ທ່ານໄມໂກ້ ແພງດີ ເປີດຄລິບອັນທີ່ວ່ານຳມາສະເໜີມື້ນີ້ຊະ ໃຫ້ທ່ານຜູ້ຕິດຕາມລາຍການພວກເຮົາທັງໃນ ແລະ ນອກປະເທດຮ່ວມຟັງນຳກັນ ວ່າມັນເປັນມີລັກສະນະແນວໃດ. ຫຼັງຈາກເທບເບິດແລ້ວ ເຮົາຈະມາເວົ້າອອກຄວາມຄິດຄວາມເຫັນກັນ ວ່າຈຸດອ່ອນຈຸດແຂງ ຫຼື ຜົນປະໂຫຍດຂອງຊາດຢູ່ໃສ ຖືກປົກປ້ອງບໍ່ ຫຼື ຖືກປະລະບໍ່ ອັນນີ້ເຮົາອອກຄວາມຄິດຄວາມເຫັນນຳກັນ. ຂໍເຊີນທ່ານໄມໂກ້ ແພງດີເດີ. ໂອເຄ ກະຊິໄດ້ເປີດຄລິບໃຫ້ອັນພໍ່ແມ່ພີ່ນ້ອງມາຟັງມາເບິ່ງນຳກັນເນາະ ເພາະວ່າຄລິບອັນນີ້ກໍແມ່ນທີ່ວ່າຫາກໍອອກໄດ້ 3-4 ມື້ນີ້ແຫຼະ. ຢາກໃຫ້ພໍ່ແມ່ພີ່ນ້ອງມາຮັບຮູ້ນຳກັນ ແລ້ວເຮົາຈຶ່ງມາສົນທະນາກັນເບິ່ງເນາະ. ແລະກໍບໍ່ແມ່ນຢູ່ເມືອງຫວຽດ ແຕ່ວ່າຢູ່ປະເທດລາວເດີທຸກຄົນ. ກາບສຸກສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ຂ້ອຍຊິພາທຸກຄົນເດີນທາງສູ່ພາກໃຕ້ສຸດຂອງປະເທດລາວ. ທີ່ນີ້ກໍຄືເມືອງຊານໄຊ ແຂວງອັດຕະປືນັ້ນເອງ. ພາທຸກຄົນມາເບິ່ງສະຖານທີ່ໜຶ່ງທີ່ຍິ່ງໃຫຍ່ຈົນຄ້າຍຄືກັບຫຼຸດອອກມາຈາກໜັງສາລະຄະດີລະດັບໂລກເລີຍກໍວ່າໄດ້. ສະຖານທີ່ນີ້ກໍຄືບໍ່ຄຳວັງຕັດນັ້ນເອງ. ຫຼາຍຄົນເຄີຍໄດ້ຍິນແຕ່ວ່າບໍ່ຄຳເຊໂປນ ແຂວງສະຫວັນນະເຂດ, ແຕ່ວ່າຢູ່ບ່ອນນີ້ກໍມີຄືກັນເດີທຸກຄົນ, ບໍ່ຄຳວັງຕັດ ເມືອງຊານໄຊ ແຂວງອັດຕະປື. ເປັນອີກໜຶ່ງສະຖານທີ່ທີ່ປ່ຽນພູເຂົາທັງໜ່ວຍໃຫ້ກາຍເປັນຂຸມຊັບອັນມະຫາສານ. ບໍ່ຄຳວັງຕັດແຫ່ງນີ້ນີ້ເປັນການຮ່ວມມືທີ່ສຳຄັນລະຫວ່າງລາວກັບຫວຽດນາມ ທີ່ບໍ່ໄດ້ມີດີແຕ່ຄຳ, ແຕ່ມັນຄືສູນລວມຂອງເຕັກໂນໂລຢີການຂຸດຄົ້ນທີ່ທັນສະໄໝເລີຍເດ້ທຸກຄົນ. ເບິ່ງແລ້ວກໍຍິ່ງໃຫຍ່ອະລັງການຂະໜາດເນາະທຸກຄົນ. ຫຼາຍໆຄົນອາດຈະເຄີຍໄດ້ຍິນແຕ່ບໍ່ຄຳເຊໂປນຢູ່ແຂວງສະຫວັນນະເຂດທີ່ໂດ່ງດັງໄປທົ່ວໂລກ, ແຕ່ວ່າພໍເຮົາໄດ້ມາເຫັນບໍ່ຄຳວັງຕັດ ເມືອງຊານໄຊ ແຂວງອັດຕະປື ຕ້ອງບອກເລີຍວ່າທີ່ນີ້ກໍຍິ່ງໃຫຍ່ອະລັງການ ບໍ່ແພ້ກວ່າບໍ່ຄຳເຊໂປນ ແຂວງສະຫວັນນະເຂດເລີຍເນາະທຸກຄົນ. ຈຸດເດັ່ນທີ່ສຸດຂອງບໍ່ຄຳແຫ່ງນີ້ທີ່ຜູ້ໃດມາເຫັນແລ້ວກໍຕ້ອງຢຸດເບິ່ງ ນັ້ນກໍຄືກອງທັບລົດດຳສີເຫຼືອງນັ້ນເອງທຸກຄົນ. ຄົນລອງສັງເກດເບິ່ງລົດແຕ່ລະຄັນນີ້ໃຫຍ່ສ່ຳກັບເຮືອນຫຼັງໜຶ່ງເລີຍເດີທຸກຄົນ. ລົດດຳສີເຫຼືອງແຕ່ລະຄັນທີ່ທຸກຄົນເຫັນຢູ່ນີ້ ມັນເຮັດວຽກຕະຫຼອດ 24 ຊົ່ວໂມງເລີຍເດີທຸກຄົນ. ລະຄັນນີ້ຊິຂົນຫີນອອກຈາກຂຸມນີ້ມື້ໜຶ່ງບໍ່ຕ່ຳກວ່າ 1000 ຖ້ຽວເລີຍເດີທຸກຄົນ. ມິນສັງເກດເບິ່ງໄປເບິ່ງມາຄ້າຍຄືກັບກອງທັບມົດທີ່ກຳລັງສົ່ງສະບຽງອາຫານເນາະທຸກຄົນ. ວ່ານີ້ຊິເປັນມົດທີ່ມີກຳລັງມະຫາສານ ແບບວ່າຂັບເຄື່ອນໂດຍເຄື່ອງຈັກເລີຍນະທຸກຄົນ. ໂອ້ຍ ອະລັງການຂະໜາດ. ນີ້ແຫຼະເນາະທຸກຄົນ ເພິ່ນຈຶ່ງວ່າເບື້ອງຫຼັງຂອງຄຳວ່າທຸກກະລາມທີ່ຂຸດຄົ້ນມາໄດ້ ແມ່ນຄວາມອົດທົນຂອງອ້າຍນ້ອງກຳມະກອນ ແລະ ນັກວິຊາການທັງລາວ ແລະ ຕ່າງປະເທດ ຮ່ວມໄມ້ຮ່ວມມືກັນ ອົດທົນເຮັດວຽກຢູ່ຕາມພູຕາມເຂົາ ຕາມປ່າຕາມດົງເນາະທຸກຄົນ. ຢາກໄດ້ ໂອເຄ ເອົາ ຢາກໃຫ້ພໍ່ແມ່ພີ່ນ້ອງໄດ້ຟັງນຳກັນເນາະ. ຄລິບນີ້ກໍແມ່ນວ່າຫາກໍອອກລະ 3-4 ມື້ຫຼັງນີ້ລະ ເພາະວ່າກັບຜູ້ໃດກໍ ບາງຄົນອາດຈະບໍ່ທັນຮູ້ເທື່ອ ເອົາມາຟັງນຳກັນ. ບັດນີ້ນີ້ ຢາກໃຫ້ພໍ່ແມ່ພີ່ນ້ອງລາວນີ້ມາສົນໃຈນຳກັນ ເລື່ອງການສ້າງສາພັດທະນາຂອງ ສປປ ລາວນີ້ ເພິ່ນບໍລິຫານບ້ານເມືອງກໍໄດ້ 50 ປີຜ່ານມາແລ້ວ. ເຮົາກໍໄດ້ຟັງກັນວ່າ ເພິ່ນຊິເອົາຊັບໃນດິນສິນໃນນ້ຳນີ້ເປັນທຶນ ເພິ່ນວ່າ ເອົາຊັບໃນດິນສິນໃນນ້ຳເປັນທຶນ ມາສ້າງສາພັດທະນາ. ບັດນີ້ຂ້າພະເຈົ້າຢາກຂໍຍ້ອນຄືນແຕ່ກ່ອນ 75 ກ່ອນ 1975 ພະລາຊາຈັກລາວນີ້ ພະລາຊາຈັກລາວບໍ່ໄດ້ເອົາຊັບໃນດິນສິນໃນນ້ຳເລີຍມາເປັນທຶນ ແລ້ວກໍບໍ່ໄດ້ວ່າເອົາຂອງໝູ່ນີ້ ເອົາມາສ້າງສາພັດທະນາ ແມ່ນການບໍລິຫານອັນນ່າຂອງພະລາຊາຈັກລາວເອງ ທີ່ເຮັດເອງ. ເວລານັ້ນກໍປະຊາຊົນລາວກໍປະມານ 3 ລ້ານປາຍ ພວກເຮົາກໍບໍ່ເຫັນວ່າມີບັນຫາ ບໍ່ມີບັນຫາ ແລະ ເສດຖະກິດກໍບໍ່ຫຍຸ້ງຍາກ ຄ່າຄອງຊີບກໍບໍ່ເປັນຄືດຽວນີ້. ຖ້າຜູ້ໃດຍັງມີຊີວິດຢູ່ ຫຼືວ່າອັນຜູ້ເກົ່າຜູ້ແກ່ທີ່ເຂົ້າໃຈດີເນາະ ອັນນີ້ເຮົາຢາກປຽບທຽບເບິ່ງຄືກັນ. ບັດນີ້ການສ້າງສາພັດທະນາຂອງ ສປປ ລາວນີ້ ເຮົາເຫັນແລ້ວວ່າ ເພິ່ນກໍເອົາອາໄສຊັບໃນດິນສິນໃນນ້ຳ ໜຶ່ງ ກໍຕັດໄມ້ຂາຍ ໄມ້ຕັດມາກໍຈົນເກືອບເບິດລະ ຫຼາຍຟ້າຫຼາຍປີພາກັນເຮັດມາ. ຕໍ່ມາກໍສ້າງເຂື່ອນເປັນຮ້ອຍໆ ແລ້ວກໍວ່າມີໄຟຟ້າ ແລ້ວກໍຂາຍໄຟຟ້າ ແລ້ວກໍບັດນີ້ກໍບໍ່ເງິນບໍ່ຄຳຕ່າງໆ ເຮົາກໍເຫັນນຳກັນ ໄດ້ຟັງນຳກັນ ທີ່ບໍ່ຫຍັງຄຳ ບໍ່ຄຳເຊໂປນບໍ ຢູ່ສະຫວັນນະເຂດ ແລ້ວກໍພູເບ້ຍບໍ ຫຼືວ່າຢູ່ຄຳມ່ວນ ຫຼືບໍ່ຕ່າງໆ ບໍ່ໂປຕັສ ບໍ່ຕ່າງໆ ກໍຫຼາຍໆອັນ ຫຼືວ່ານີ້ແຫຼະ ອັນວ່າຫວ່າງເດືອນແລ້ວ ເດືອນແລ້ວສອງແລ້ວນີ້ ພາກັນເຫັນຢູ່ແຖບບ້ານໜອງມັງ ເມືອງໄຊທານີນີ້ ກໍບໍ່ໄປອັນນັ້ນ ກົ້ນເອົາອັນນີ້ ເລື່ອງໂປຕັສຕ່າງໆ ແລ້ວກໍເຮັດໃຫ້ດິນເກື່ອນ ແລ້ວກໍມີປະຊາຊົນເປັນຄອບຄົວ ເປັນຫຼັງເຮືອນພຸ້ນລະ ຫຼຸບລົງຫັ້ນ ເຫັນບໍ່? ຖ້າຟ້ອງເຂົານີ້ກໍເຮັດຫຍັງບໍ່ໄດ້ ແລ້ວກໍໂຕນີ້ມາອີກ ມາເບິ່ງສະຫຼຸບແລ້ວນີ້ມັນຫຼາຍແລ້ວ ເພິ່ນເຮັດມານີ້ ຫຼາຍລະ ທີ່ວ່າຂຸດຄົ້ນມານີ້ ຂາຍເອົາເງິນເອົາຄຳມານີ້ ຫຼາຍລະ ໃນ 50 ປີເຮັດມານີ້. ຢາກຖາມຄືນວ່າ ອັນນ່າ ຖາມພໍ່ແມ່ພີ່ນ້ອງລາວວ່າ ເງິນຢູ່ໃສບັດນີ້? ເງິນໄປໃສ? ຜູ້ໃດໄດ້ເງິນ? ຜູ້ໃດໄດ້ເງິນ? ຢາກຖາມ ແລ້ວມາປຽບທຽບການສ້າງສາພັດທະນານີ້ ມັນສົມຄຸ້ມຄ່າບໍ່ ພໍ່ແມ່ພີ່ນ້ອງ? ມັນສົມຄຸ້ມຄ່າບໍ່? ເພິ່ນເອົາຂາຍມານີ້ ເອົາໄປສ້າງສາພັດທະນາຫຍັງແດ່? ມັນບໍ່ໄດ້ຫຍັງເບິດ. ອັນທີ່ສຸດຂີ້ຮ້າຍກວ່າໝູ່ແມ່ນຫົນທາງ ພໍ່ແມ່ພີ່ນ້ອງ. ເລື່ອງການໄປມາຫົນທາງແຕ່ເໜືອຮອດໃຕ້ ທີ່ຢູ່ໃນບ້ານນອກບ້ານນາ ໃນເມືອງຕ່າງໆ ກໍບໍ່ເຫັນພັດທະນາອີ່ຫຍັງ ພໍ່ແມ່. ສະນັ້ນ ສອງມາໂຮງຮຽນນີ້ ໂຮງຮຽນຍັງຂີ້ຮ້າຍ ພໍ່ແມ່ພີ່ນ້ອງ ບໍ່ມີບ່ອນຮຽນລະ. ອັນທີ່ເປັນທີ່ສຸດເລີຍແມ່ນຊົນນະບົດບ້ານນອກ ໃຜກໍເຫັນນຳກັນເບິດ. ແລ້ວກໍຟັງເຫັນ ເຮົາເຫັນແຕ່ລະປີ ເຫັນພວກອັນນ່າ ສະມາຊິກສະພາເພິ່ນກໍໄປໂຕ້ໄປຖຽງ ໄປເວົ້າໄປວ່າຢູ່ໃນອັນນ່າສະພາຫັ້ນ. ປີນີ້ກໍຖ້າຟັງຕົ້ນປີກັບທ້າຍປີ ເພິ່ນຊິເອົາຫຍັງມາເວົ້າ ເຮົາກໍຖ້າຟັງຢູ່. ນີ້ລະ ເຮົາບໍ່ເຫັນວ່າຫຍັງດີຂຶ້ນ ບັນຫາຕ່າງໆນັບມື້ຫຼາຍຂຶ້ນ ແຕ່ມັນເບິ່ງແລ້ວມັນບໍ່ກຸ້ມຄ່າ ພໍ່ແມ່ພີ່ນ້ອງ. ຜູ້ຮັ່ງມີດີໄດ້ແມ່ນເບິ່ງແທ້ນີ້ແມ່ນພັກລັດພຸ້ນເດ້ ພວກທີ່ມີອຳນາດ ຜູ້ບໍລິຫານ ຫຼືວ່າພວກທີ່ວ່າຮັບຜິດຊອບເຮັດວຽກໂຄງການນີ້ ຮັ່ງມີດີໄດ້ເບິດ ພໍ່ແມ່ພີ່ນ້ອງ. ເຮົາເບິ່ງຢູ່ໃສ ເບິ່ງເຂົາເຈົ້າຫັ້ນ ເຮືອນຊານຫຼູຫຼາຢູ່ກິນ ເຫັນບໍ່? ອັນນັ້ນກໍເວົ້າ ສະມາຊິກສະພາເພິ່ນກໍເວົ້າຄືກັນ ຢູ່ກິນຫຼູຫຼາ ພວກເຮັດວຽກໂຄງການຕ່າງໆນີ້. ອັນນັ້ນແຫຼະ ພໍ່ແມ່ພີ່ນ້ອງ ເຮົາຢາກໃຫ້ພໍ່ແມ່ພີ່ນ້ອງລາວນີ້ມາເອົາໃຈໃສ່ເບິ່ງນຳກັນ. ເຮົາບໍ່ວ່າດອກ ຄັນຖ້າວ່າເຈົ້າສ້າງເຈົ້າສາ ເຈົ້າຂຸດຄົ້ນເອົາມາ ຂຶ້ນມານີ້ ເອົາເງິນຄຳນັ້ນໄດ້ມາແລ້ວ ເອົາມາສ້າງສາ ພັດທະນາບ້ານເມືອງນີ້ ຫົນທາງທີ່ສຸດຂີ້ຮ້າຍ. ດຽວນີ້ບັນຫາອັນຫົນທາງໃນຕາເໜືອຮອດໃຕ້ ເຮົາກໍເບິ່ງກັນ. ອັນອາທິດແລ້ວນີ້ເຫັນບໍ່? ອັນກໍ ອັນນ່າ ມີຫຍັງພວກລົດໂດຍສານຕ່າງໆ ກໍມີການ ອັນນ່າ ມີຫຍັງ ອຸບັດຕິເຫດ ອຸບັດຕິເຫດເລື້ອຍໆ ຍ້ອນຫົນທາງ ເຫັນບໍ່? ອັນນີ້ແຫຼະ ມັນບໍ່ສະດວກຈັກອັນ. ເຮົາເບິ່ງແລ້ວນີ້ ມັນບໍ່ເຫັນຫຍັງທີ່ວ່າເປັນໜ້າຈັບໃຈ ເປັນໜ້າທີ່ວ່າສົມກັບເພິ່ນວ່າເພິ່ນເອົາຊັບໃນດິນທີ່ໃນບ້ານ ອັນ ຊັບສິນຕ່າງໆ ມາເປັນທຶນ. ມັນບໍ່ເໝາະ ມັນບໍ່ຖືກຕາມທີ່ຄວາມເວົ້າຫັ້ນນີ້. ຂ້າພະເຈົ້າຄິດວ່າເລື່ອງນີ້ແມ່ນປະຊາຊົນລາວທີ່ເຂົ້າໃຈດີເບິດລະ. ແລະອີກເລື່ອງໜຶ່ງ ຜູ້ທີ່ມີອຳນາດ ພວກອັນນ່າ ເຈົ້າພວກນາຍຕ່າງໆຫັ້ນ ແມ່ນຮັ່ງມີດີໄດ້ເບິດ ມີດິນມີດອນ ມີຮົ້ວມີສວນ ບັກຫຼາຍໆ. ເຫັນບໍ່ ຢູ່ສະພາເພິ່ນກໍເວົ້າກັນ ເພິ່ນວ່າເພິ່ນປາບສັກດິນາ. ດຽວນີ້ເຮົານີ້ແຮ່ງບໍ່ວ່າສັກດິນາ ແຕ່ວ່າຮັ່ງມີດິນມີດອນບັກຫຼາຍໆ ເຫັນບໍ່ ຢູ່ໃນຫັ້ນ. ນີ້ລະຕົວຈິງ ພໍ່ແມ່ພີ່ນ້ອງລາວຊິເຂົ້າໃຈແລ້ວ ທຸກສິ່ງທຸກຢ່າງມັນຂີ້ຕົວະກັນເບິດ. ເຮົາເບິ່ງຕົວຈິງຫັ້ນແຫຼະ. ອັນນີ້ລະລະບອບ ອັນນີ້ລະ ໃຜວ່າມັນອັນສອດຄ່ອງ ມັນດີບໍ່ ມັນຈັ່ງໃດ ພໍ່ແມ່ພີ່ນ້ອງລາວ. ເພາະສະນັ້ນທີ່ຫຍັງ ຜູ້ໃດຊິພ້ອມພັກລັດ ຜູ້ໃດຊິປົກປ້ອງພັກລັດ ໄປຄິດຄັກໆຊະກ່ອນ ມັນແມ່ນບໍ່? ຄຳກັບເພິ່ນເວົ້າ ເພິ່ນເຜີຍແຜ່ ເພິ່ນໂຄສະນາການເມືອງຂອງເພິ່ນນະ ມັນຖືກຕ້ອງ ມັນແມ່ນບໍ່? ເພາະສະນັ້ນ ຂ້າພະເຈົ້ານີ້ບໍ່ຢາກໃຫ້ລູກຫຼານລາວນີ້ ລູກຫຼານຢູ່ໃນປະເທດກັບຕ່າງປະເທດໄດ້ຜິດຖຽງກັນ ດ່າກັນຢູ່ຫັ້ນ ເວົ້າໃຫ້ກັນ ເຈົ້າເວົ້າໃຫ້ຂ້ອຍ ຂ້ອຍເວົ້າຢູ່ຫັ້ນ ໃຫ້ເບິ່ງຄັກໆ ໃຫ້ເຮົາເອົາເຫດແລະຜົນ ເອົາຕົວຈິງມາວັດແທກ ມາເວົ້າໃຫ້ກັນ ພໍ່ແມ່ພີ່ນ້ອງ ຢູ່ຫັ້ນແຫຼະ. ບັດນີ້ຕາມເບິ່ງແລ້ວຫັ້ນ ພໍ່ແມ່ພີ່ນ້ອງລາວ ຫຼືວ່າລູກຫຼານລາວຢູ່ໃນປະເທດຫັ້ນ ບໍ່ກ້າເວົ້າກ້າວ່າແຫຼະ ສ່ວນຫຼາຍໄປພ້ອມເບິດ ພ້ອມພັກລັດເບິດ ຢູ່ຫັ້ນ. ເຮົາເບິ່ງ ເພາະວ່າຢ້ານເດ້ ຢ້ານເດ້ ເພາະວ່າລະບອບອັນນີ້ລະບອບປາບ ລະບອບຜະເດັດການ. ບາງຄົນນີ້ຍັງບໍ່ເຂົ້າໃຈເດ້ ບໍ່ຮູ້ຈັກວ່າການປົກຄອງລາວແມ່ນລະບອບຫຍັງ ລະບອບສັງຄົມນິຍົມກັບຄອມມູນິດມັນຄືກັນບໍ່? ກັນຈັ່ງນີ້ ຄົນກໍມາຖາມຂ້າພະເຈົ້າເດ້ ເພາະວ່າເພິ່ນບໍ່ເວົ້າ ອັນນີ້ເພິ່ນບໍ່ກ້າເວົ້າ ກ້າວ່າ ບໍ່ກ້າເວົ້າຈະແຈ້ງ ບໍ່ກ້າເຜີຍແຜ່ໃຫ້ປະຊາຊົນລາວຮູ້. ຢາກວ່າຈັ່ງຊັ້ນລະ ອັນນີ້ເນຍ ລະບອບນີ້ລະ ລະບອບຂີ້ຕົວະ ລະບອບເຊື່ອງຊົນ ເພິ່ນບໍ່ເວົ້າແຈ້ງເວົ້າຊື່ຈັກເທື່ອ ແຕ່ວ່າເວົ້າງ່າຍໆລະ ລະບອບປາບຄົນລະ ອຳນາດຜະເດັດການ ແຕະຕ້ອງບໍ່ໄດ້ ເວົ້າບໍ່ໄດ້ ເວົ້າຊື່ນີ້ລະ ໄດ້ທາງເສຍຫາຍກວ່າພັກລັດ ແປວ່າປາບເຈົ້າຜູ້ດຽວ ຖືກອຸ້ມຫາຍສາບສູນ. ຢາກວ່າຈັ່ງຊັ້ນລະ ພໍ່ແມ່ພີ່ນ້ອງລາວເຂົ້າໃຈດີແລ້ວ ຮູ້ຈັກເບິດລະ ແຕ່ບໍ່ກ້າເວົ້າກ້າວ່າ. ນີ້ແຫຼະ ມີແຕ່ພວກເຮົານີ້ແຫຼະ ເວົ້າເປັນປາກເປັນສຽງໃຫ້ພໍ່ແມ່ພີ່ນ້ອງລາວຢູ່ໃນພຸ້ນ ເວົ້າຊ່ອຍເວົ້າຢູ່ໃຫ້ ຢາກໃຫ້ພັກລັດຫັ້ນຄິດເບິ່ງ ມັນແມ່ນຢູ່ບໍ່ ຫຼືແນວໃດ ສິ່ງທີ່ພວກເຂົາເວົ້າເຂົາວ່າຢູ່ນີ້ ຢາກວ່າຈັ່ງຊັ້ນລະ. ເພາະສະນັ້ນ ຢາກຊິຟ້າວໂຈມຕີ ຢ່າຟ້າວດ່າພວກເຮົາ. ພວກເຮົາເຮັດອັນນີ້ແມ່ນເຮັດຫຍັງ? ເຮັດເພື່ອປະຊາຊົນລາວເດີ ພໍ່ແມ່ພີ່ນ້ອງ. ເຮັດເພື່ອປະຊາຊົນລາວ ສຳຄັນທີ່ສຸດແມ່ນຢູ່ພີ່ນ້ອງຢູ່ຂ້າງໃນພຸ້ນລະ. ພວກເຮົານີ້ມັນຢູ່ປະເທດເສລີປະຊາທິປະໄຕລະ ພວກເຮົາເວົ້າ ແລ້ວພວກເຮົາກໍມີກົດໝາຍຄຸ້ມຄອງຢູ່ຫັ້ນ ພວກເຮົາຈຶ່ງກ້າເວົ້າກ້າວ່າ. ພວກເຮົາມີກົດໝາຍຄຸ້ມຄອງ ແລ້ວພວກເຮົາກໍເຮັດຖືກຕ້ອງຕາມລະບຽບຫຼັກການກົດໝາຍຂອງອາເມລິກາຢູ່ຕ່າງປະເທດນີ້. ບໍ່ແມ່ນເຮົາເຮັດຕາມມີຕາມເກີດ ບໍ່ແມ່ນເຮັດສ່ວນຕົວເດ້ ພໍ່ແມ່ພີ່ນ້ອງ. ພວກເຮົານີ້ບໍ່ໄດ້ມີເງິນເດືອນຈັກຄົນ ແມ່ນອາສາສະໝັກ ຍ້ອນຈິດໃຈ ຍ້ອນຈິດໃຈລະເຫັນຄວາມອີດູສົງສານຂອງບ້ານເມືອງ ຂອງພໍ່ແມ່ພີ່ນ້ອງລາວ ຕົກຢູ່ໃນຊະຕາກຳແບບນີ້ ລະພວກເຮົາເຫັນແລ້ວວ່າອະນາຄົດມັນກໍຈະໄປແບບນັ້ນ ມັນບໍ່ຫຍັງມີຫຍັງດີຂຶ້ນໝົດ. ລະໃຫ້ພໍ່ແມ່ພີ່ນ້ອງປຽບທຽບເບິ່ງແດ່ ຕ່າງປະເທດເຂົາ ພວກທີ່ວ່າລະບອບສັງຄົມນິຍົມຄອມມູນິດຜະເດັດການນີ້ ກັບເສລີປະຊາທິປະໄຕ ກໍປຽບທຽບເບິ່ງຄືກັນ ມັນຕ່າງກັນບໍ່ໃດ ມັນຄືກັນຢູ່ບ່ອນໃດ ອັນໃດມັນດີ ອັນໃດບໍ່ດີ ອັນໃດມັນກ້າວໜ້າ ອັນໃດມັນຖອຍຫຼັງ ກໍໃຫ້ສຶກສານຳກັນ ພໍ່ແມ່ພີ່ນ້ອງ. ຂ້າພະເຈົ້າວ່າພໍ່ແມ່ພີ່ນ້ອງລາວນີ້ບໍ່ອັນນັ້ນດອກ ບໍ່ໂງ່ ເວົ້າຊື່ໆນີ້ລະ ເພາະວ່າທຸກສິ່ງທຸກຢ່າງມັນກໍມີວັດທະນາການໄປໝົດທຸກສິ່ງທຸກຢ່າງ. ນີ້ລະຢາກໃຫ້ພີ່ນ້ອງລາວເຂົ້າໃຈເດ້ ພໍ່ແມ່ພີ່ນ້ອງ ໃຫ້ເບິ່ງນຳກັນ ຊະຕາກຳບ້ານເຮົານີ້ນະ ຄັນເຮົາບໍ່ເວົ້າບໍ່ວ່ານີ້ ພັກລັດແຮ່ງແລ້ວ ແຮ່ງບີບແລ້ວ ແຮ່ງບີບແລ້ວ ບີບພໍ່ແມ່ພີ່ນ້ອງລາວທີ່ຢູ່ໃນຫັ້ນແຫຼະ ຕ້ອງເວົ້າຕ້ອງວ່າ ຢາກວ່າຢູ່ ຢາກວ່າຢູ່ຊັ້ນລະ ເຮົາຕ້ອງເວົ້າຕ້ອງວ່າເດ້ ໃຫ້ເພິ່ນຈາກກ່ອນກິນນັ້ນ ເພາະວ່າເພິ່ນກໍເປັນຄົນລາວຄືກັນ ເພິ່ນເປັນຄົນລາວຄືກັນ ແຕ່ເພິ່ນໄປນຳເອົາລັດທິການເມືອງອັນນັ້ນມາໝູນໃຊ້ຢູ່ໃນສະພາບການຕົວຈິງຂອງລາວ ທີ່ມັນບໍ່ສອດຄ່ອງ ທີ່ພໍ່ແມ່ພີ່ນ້ອງລາວນີ້ຮັບບໍ່ໄດ້ ເວົ້າງ່າຍໆຊະ ຄວາມຜິດຂອງໃຜ? ກໍຄວາມຜິດຂອງຜູ້ນຳພາພຸ້ນລະ ຜູ້ເລີ່ມຕົ້ນພຸ້ນລະ ຜູ້ເລີ່ມຕົ້ນເພິ່ນຜູ້ໃດ ເຫັນບໍ່? ພໍ່ແມ່ພີ່ນ້ອງລາວກໍຮູ້ຈັກວ່າເປັນຜູ້ໃດ ຜູ້ໃດພາເຮັດ. ອັນນັ້ນລະຊະຕາກຳບ້ານເມືອງເຮົາ ມັນເປັນຜູ້ນຳພາ ຜູ້ພາເຮັດ ຜູ້ເລີ່ມຕົ້ນພຸ້ນ. ອັນນີ້ຄືກັນ ເລື່ອງອັນນີ້ຄືກັນ ເລື່ອງຊະຕາກຳ ເລື່ອງການເມືອງຄືກັນ ແມ່ນຄົນເຮົາເຮັດ ປະຊາຊົນເຮົາເຮັດ. ເບິ່ງແດ່ ປະເທດອື່ນເຂົາມີການປະທ້ວງ ເຂົາເຮັດກັນ ຖ້າພັກລັດເຮັດບໍ່ຖືກ ເຂົາກໍມີການປະທ້ວງກັນ ເຫັນບໍ່? ຢູ່ອ້ອມຂ້າງອັນບ້ານເຮົາຫັ້ນເດ້ ຊິຢູ່ເນປານ ເນປານ ປາກິສຖານບໍ ອິນເດຍ ຕ່າງໆ ເຂົາກໍເຮັດກັນ. ເຮັດຫຍັງ? ເພາະວ່າມັນບໍ່ຖືກຕ້ອງ ປະຊາຊົນບໍ່ມັກ. ມັນຢູ່ຫັ້ນ ຝາກຫາພັກລັດທີ່ເພິ່ນມາໃຊ້ອຳນາດທີ່ເຮັດປາບປະຊາຊົນຢູ່ນີ້ ມັນເຖິງຍາມແລ້ວລະ ຢາກວ່າຈັ່ງຊັ້ນ. ເອົາ ມອດນີ້ ຂ້າພະເຈົ້າຂໍໂຈະໃຫ້ຜູ້ອື່ນອອກຄວາມຄິດຄວາມເຫັນເນາະ. ຂອບໃຈເດີ. ເອົາ ຂໍເຊີນທ່ານຈັນສີເດີ. ຂໍຂອບໃຈນະ ກະທ່ານໄມໂກເວົ້າມາກະເລື່ອງບໍ່ຄຳ ບໍ່ເງິນບໍ່ຄຳ ທີ່ວ່າພັກລັດເພິ່ນໄປຂຸດຄົ້ນມານີ້ ມັນກະຄວາມຖືກຕ້ອງ ຫຼືວ່າເປັນແນວໃດ? ຖ້າວ່າຄົ້ນຂຶ້ນມາໄດ້ ຕົວຢ່າງເນາະ ຄືບໍ່ຄຳອັນວັງຕັດ ເມືອງຊານໄຊ ອັນແຂວງບໍລິຄຳໄຊນີ້ ແປວ່າ ອັນນີ້ເຂົາເຈົ້າກໍອອກຂ່າວອອກມາແລ້ວວ່າ ການຂຸດຄົ້ນຢູ່ ມັນບໍ່ແມ່ນບໍລິສັດນ້ອຍໆ ມັນເປັນມະຫາບໍລິສັດໃຫຍ່ໆ ທີ່ວ່າຂຸດຄົ້ນຢູ່ຫັ້ນ ຕະຫຼອດຄືນຕະຫຼອດວັນ ເປັນປີເປັນຫຍັງ ຍັງບໍ່ທັນແລ້ວ ທັນຫຍັງທົ່ວຫຍັງ ແຕ່ວ່າເງິນຄຳທີ່ວ່າຂຸດຄົ້ນອອກໄປຫັ້ນ ມັນໄດ້ມາຈາກ ໄດ້ມາແລ້ວເອົາໄປໃສ ແລ້ວໃຫ້ປະຊາຊົນບໍ ຫຼືເປັນແນວໃດ? ພັກລັດຄວນອັນອອກໃຫ້ປະຊາຊົນຮູ້ວ່າ ການຂຸດຄົ້ນບໍ່ແຮ່ ບໍ່ເງິນບໍ່ຄຳໝູ່ນີ້ ຕ້ອງວ່າພວກເຮົາໄດ້ເຂົ້າພັກລັດ ຫຼືວ່າເຂົ້າຄັງຫຼວງຂອງປະເທດນັ້ນ ຈຳນວນເທົ່າໃດເທົ່າໃດ ເພື່ອເອົາມາເຮັດມາສ້າງ. ມັນບໍ່ສົມຄວາມເວົ້າທີ່ເພິ່ນວ່າ ແຕ່ກ່ອນເພິ່ນມາຍຶດອັນອຳນາດຈາກພະລາຊະອານາຈັກລາວຫັ້ນ ເພິ່ນກໍບອກວ່າ ຊິໝູນຊັບໃນດິນສິນໃນນ້ຳມາເປັນເງິນເປັນຄຳ ສ້າງສາພັດທະນາປະເທດຊາດ. ເພິ່ນເຮັດມານີ້ 50 ກວ່າປີແລ້ວ ມັນໄດ້ຫຍັງແດ່? ພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ພວກທ່ານກໍຄົງຈະຮູ້ດີ ເພາະວ່າພວກທ່ານຢູ່ໃນລະບອບນັ້ນປັດຈຸບັນນີ້ ວ່າພັກລັດເຮັດຫຍັງໃຫ້ພວກທ່ານແດ່? ມີບໍລິສັດບໍ? ມີໂຮງຈັກໂຮງງານໃຫ້ຄົນລາວເຮົາເຮັດບໍ ຢູ່ໃນປະເທດນັ້ນ? ຖ້າວ່າເພິ່ນເຮັດ ຂຸດບໍ່ແຮ່ແງ່ເມືອງ ບໍ່ເງິນບໍ່ຄຳ ແລະ ສ້າງເຂື່ອນສ້າງຫຍັງຕ່າງໆຫັ້ນ ມັນມະຫາສານແລ້ວ. ຖ້າວ່າເພິ່ນບໍລິຫານໃຫ້ປະເທດຊາດບ້ານເມືອງມັນຈະເລີນຮຸ່ງເຮືອງແລ້ວ ພໍ່ແມ່ພີ່ນ້ອງປະຊາຊົນນັ້ນບໍ່ໄດ້ອັນ ຕ້ວຍເຕັ້ນໂຕນໂຍນໜີໄປເຮັດວຽກເຮັດງານ ຫາເງິນຫາຄຳຢູ່ຕ່າງປະເທດ ຫຼືບ້ານອ້ອມແອ້ມຫັ້ນ. ອັນນີ້ມັນກະຍ້ອນວ່າຄວາມຜິດພາດຂອງອັນຜູ້ນຳ ຂອງຜູ້ນຳປະເທດ ລະບອບຄອມມູນິດທີ່ວ່າມາແລ້ວກອບໂກຍເອົາ ມາຮອດເວລາໃດກໍແມ່ນຂອງເພິ່ນໝົດ. ອັນນີ້ ອັນປານນັ້ນກະ ຄັນວ່າຕີກໍວ່າຕີພວກອະປະຕິການ ມັນຂາຍປະເທດຊາດບ້ານເມືອງແລ້ວໂຕນໜີ. ພວກທ່ານ ພໍ່ແມ່ພີ່ນ້ອງລາວທີ່ເກີດໃໝ່ໃຫຍ່ລຸນນັ້ນ ພວກທີ່ວ່າເພິ່ນໂຕນອອກຈາກປະເທດບ້ານເມືອງ ແມ່ນຄົນຮັກຊາດໝົດ. ເພິ່ນບໍ່ໄດ້ເອົາອັນຂີ້ດິນຕອນຫຍ້າຍັງຕິດຕີນຕິດໄມ້ຕິດມືມາຈັກຄົນ ມີແຕ່ຕົນໂຕ ແລ້ວກະສະໝອງປັນຍາທີ່ອອກມາເຮັດມາຫາເງິນຢູ່ຕ່າງປະເທດ ກໍຍ້ອນວ່າບໍ່ຢາກສູ້ຮົບສູ້ຟັນກັນ ຢາກໃຫ້ວ່າ ເພິ່ນຈະມາສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ແຕ່ວ່າຂຶ້ນສູ່ດວງດາວ ເພິ່ນວ່າຊັ້ນໃດ໋. ຄວາມໝັ້ນກ້າວຂອງເພິ່ນທີ່ວ່າເພິ່ນມາເຮັດແລ້ວ ອັນວ່າຊິພາປະເທດຊາດບ້ານເມືອງຂຶ້ນສູ່ດວງດາວ ໃຫ້ມີຄວາມຈະເລີນ ເທົ່າທຽມຂອງປະເທດຊາດບ້ານເມືອງ. ປັດຈຸບັນນີ້ ພໍ່ແມ່ພີ່ນ້ອງລາວຫັ້ນ ມີຫຍັງແດ່ ມີອັນໃດໄດ້ຈະເລີນແດ່? ຢາກຈະຂໍຖາມຄືນວ່າ ຖາມພວກທ່ານສົມຄວນແລ້ວບໍ ອັນວ່າພວກທ່ານຍັງຈະກົ້ມຫົວກົ້ມອັນນັ້ນໃຫ້ເຂົາຂົ່ມເຫງຢູ່ທຸກມື້ທຸກວັນນີ້? ຂ້າພະເຈົ້າຄິດວ່າ ຖ້າພໍ່ແມ່ພີ່ນ້ອງລາວຄວນຮ່ວມໄມ້ຮ່ວມມື ແລ້ວກະກຸ້ມລົມກັນ ຊິເຮັດວິທີໃດ ລົ້ມມ້າງ ຫຼືວ່າ ຄືຕົວຢ່າງເນາະ ປະເທດທີ່ວ່າເຂົາຕໍ່ຕ້ານປະຊາຊົນ ຕໍ່ຕ້ານລັດຖະບານ ຫຼືຕໍ່ຕ້ານຜູ້ນຳ ຜູ້ນັ້ນຕ່າງໆ ບໍ່ມີໃຜຈະໃຫຍ່ກວ່າປະຊາຊົນ ທີ່ປະຊາຊົນນັ້ນເປັນເຈົ້າຂອງປະເທດ. ພວກທ່ານຕ້ອງຄິດພິຈາລະນາເອົາ ບໍ່ແມ່ນວ່າພວກທ່ານຈະມີແຕ່ຢ້ານ ຢາກຖ້າໃຫ້ແຕ່ມະຫາອຳນາດໄປປ່ຽນແປງການປົກຄອງ ຫຼືວ່າໄລ່ພວກນັ້ນອອກໜີ. ແປວ່າຖ້າພວກທ່ານລົງມືເຮັດໄປ ປະເທດມະຫາອຳນາດເຂົາຈະໄປຊ່ວຍພວກທ່ານ. ຖ້າພວກທ່ານມີຈິດມີໃຈທີ່ວ່າຢາກມ້າງເພລະບອບຄອມມິວນິດ ຫຼືວ່າຜູ້ນຳທີ່ວ່າຂາຍປະເທດຊາດບ້ານເມືອງຫັ້ນ ຢາກຂໍແນະຂໍນຳອັນຍາດຕິພີ່ນ້ອງ ລູກໆຫຼານໆລາວ ໃຫ້ມີຈິດມີໃຈຮັກຫອມປະເທດຊາດ ທີ່ບັນພະບຸລຸດເພິ່ນຮັກສາມາເຮົາຫຼາຍຮ້ອຍປີຜ່ານໆມາແລ້ວ ເພາະວ່າກ່ອນເຮົາຈະມີແຜ່ນດິນໄດ້ ກໍຍ້ອນບັນພະບຸລຸດເພິ່ນຮັກສາມາໃຫ້ພວກເຮົາ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານແມ່ຄູແພງດີ ແລະກໍທ່ານຈັນສີເນາະ. ຂ້າພະເຈົ້າກໍມີຄວາມຄິດຄວາມເຫັນເຊັ່ນດຽວກັນກັບພວກທ່ານ ແຕ່ວ່າໃນລັກສະນະເປັນຄຳຖາມຫຼາຍກວ່າ. ແຕ່ກ່ອນອື່ນຈະເວົ້າກັນ ຂ້າພະເຈົ້າຊິເວົ້າຕໍ່ໄປ ຂ້າພະເຈົ້າຈະຂໍສົ່ງຄວາມຂອບໃຈມາຍັງເຈົ້າຂອງຄລິບ ຊື່ວ່າລູກຊາຍຫຼ້ານາຕີນບ້ານນີ້ນະ ທີ່ເພິ່ນເອົາຄລິບນີ້ອອກມາ ພວກເຮົາມາເບິ່ງແລ້ວ ພວກເຮົາຄິດວ່າຄລິບນີ້ຈະເປັນປະໂຫຍດແກ່ສັງຄົມລວມຂອງປະເທດຊາດລາວຂອງພວກເຮົາ. ພວກເຮົາຈຶ່ງກໍຂໍອະນຸຍາດເອົາຄລິບໂຕນີ້ ເອົາມາເຜີຍແຜ່ກັນຕໍ່ໄປ ໃຫ້ພີ່ນ້ອງປະຊາຊົນລາວນີ້ ທັງໃນ ແລະ ນອກປະເທດນີ້ ໃຫ້ເບິ່ງນຳກັນ ແລະ ກໍສັງສານຳກັນ. ຂ້າພະເຈົ້າມີຄວາມຄິດຈັ່ງຊີ້ ການເປີດຂຸດຄົ້ນບໍ່ແຮ່ທາດຕ່າງໆ ຢູ່ໃນເມືອງລາວນີ້ ກໍເປັນໄປຫຼາຍຮ້ອຍບ່ອນແລ້ວລະ. ທາງລັດຖະບານນັ້ນ ເພິ່ນກໍມີແຕ່ເວົ້າປະກາດຊື່ໆ ຊາພວກເຮົາເຂົ້າໃຈນີ້ແຫຼະ ຖ້າຂ້າພະເຈົ້າເຂົ້າໃຈນີ້. ແຕ່ວ່າມື້ນີ້ນີ້ ເຮົາຊິເວົ້າແຕ່ເລື່ອງນີ້ລະ ບໍ່ດຽວນີ້ລະ ການຂຸດຄຳຢູ່ແຂວງອັດຕະປືນີ້ລະ ແມ່ນຫວຽດນາມເປັນເຈົ້າຂອງວ່າຊັ້ນ ເພິ່ນເປີດໃຫ້ຫວຽດນາມເປັນເຈົ້າຂອງມາຂຸດຄົ້ນ. ການຂຸດຄົ້ນຄຳ ບໍ່ຄຳຢູ່ບ້ານວັງຕັດ ເມືອງຊານໄຊ ແຂວງອັດຕະປື ກໍແມ່ນແຂວງທາງພາກໃຕ້ຂອງລາວຫັ້ນລະ. ແຕ່ກ່ອນກໍມີຂ່າວວ່າ ທາງການ ສປປ ລາວ ໄດ້ເປີດສຳປະທານຂຸດຄົ້ນບໍ່ຄຳຂຶ້ນຫຼາຍແຫ່ງໃນທົ່ວປະເທດນັ້ນ ກໍມີບໍ່ຄຳເມືອງເຊໂປນ ແຂວງສະຫວັນນະເຂດ. ຕໍ່ມາກໍແມ່ນເພິ່ນບອກວ່າໃຫ້ອອສເຕຣເລຍເປັນນາຍທຶນມາລົງທຶນເປີດບໍ່ຄຳເຊໂປນ, ແຕ່ຕໍ່ມາກໍວ່າຂາຍໃຫ້ຈີນມາສຳປະທານຕໍ່. ບາດນີ້ແຫຼ່ງທີສອງແມ່ນແຂວງຊຽງຂວາງ ຢູ່ພູເບ້ຍ. ບັດນີ້ນີ້ ອັນທີສາມນີ້ ແມ່ນຈຸດອັນສຳຄັນອັນໃຫຍ່ ກໍເບິ່ງແບບໃນວິດີໂອກໍຍິ່ງໃຫຍ່ແທ້ຫັ້ນແຫຼະ ກໍຕາມວິດີໂອເພິ່ນຢັ້ງຢືນມາຫັ້ນແຫຼະ ມີລົດມີລາ heavy equipment ຂອງມາດຕະຖານລ້ຳໜ້າ ຂຸດເປັນພູພຸ້ນນະ 24 ຊົ່ວໂມງ ຢູ່ເມືອງຊານໄຊນີ້ແຫຼະ. ຂ້າພະເຈົ້ານີ້ແຫຼະມີຄຳຖາມດຽວນີ້ນະ ຖາມຕາງໜ້າປະຊາຊົນລາວນີ້ເດ້ ຜູ້ທີ່ບໍ່ຮູ້ຈັກອີໂໜອີເໜ່ຫຍັງເດີ. ທັງໝົດໂຄງການນີ້ນະ ດຳເນີນການຂຸດຄົ້ນນີ້ ແມ່ນລັດຖະບານມີແຜນການບໍລິຫານນີ້ຈະແຈ້ງໄດ້ບໍ່? ເປັນແນວໃດແດ່ ທີ່ປົກປ້ອງຜົນປະໂຫຍດຂອງປະຊາຊົນລາວ ຂອງປະເທດລາວນີ້ລະ? ອັນນີ້ໂຄງການດຽວເດ້ ແຕ່ເວົ້ານີ້ກໍ ໂຄງການອື່ນກໍມີຄຳຖາມແນວດຽວກັນນະ ແຕ່ວ່າສຳລັບໂຄງການນີ້ສະເພາະນີ້ ຢາກເວົ້ານີ້ ໂຄງການດັ່ງກ່າວນີ້ ຄືວ່າບໍ່ເຫັນປະກາດຕໍ່ປະຊາຊົນລາວ ເພື່ອຄວາມໂປ່ງໃສ ໃຫ້ປະຊາຊົນລາວນັ້ນຮູ້ຈັກວ່າແມ່ນໃຜເປັນຜູ້ຮັບຜິດຊອບໂດຍກົງກັບໂຄງການດັ່ງກ່າວນີ້ ເລີ່ມເວລາໃດ ມື້ໃດ ມີກຳນົດຈັກປີ ດຳເນີນການໃນລັກສະນະເຊັ່ນໃດ ຂຸດຄົ້ນ ແລະ ກັ່ນຕອງມາເປັນຜະລິດຕະພັນອັນສຳເລັດຮູບແລ້ວຫັ້ນນາ ໄປຈຳໜ່າຍຢູ່ໃສ? ແບ່ງກັນບໍ່ ຫຼືເພິ່ນເຮັດແນວໃດ? ເກັບໄວ້ໃນລາວຫັ້ນບໍ່ ຫຼືແບ່ງໃຫ້ຫວຽດນາມ? ອັນນີ້ນະບໍ່ມີໃຜຮູ້ຈັກເດ້. ແມ່ນຕົວະທ່ານໄມໂກແພງດີ ທ່ານຈັນສີ? ແມ່ນ ຖືກຕ້ອງ. ການກະເກນຫຍັງຕ່າງໆ ການຂຸດຄົ້ນຕ່າງໆຫັ້ນນະ ສັ່ງໄລ່ນ້ຳໜັກກັນເທົ່າໃດ? ຄືວ່າຂົນ 24 ຊົ່ວໂມງ ມັນຂົນມາໄດ້ຈັກປີແລ້ວ? ປະກາດໃຫ້ປະຊາຊົນຮູ້ຈັກບໍ່? ໄລ່ເປັນກິໂລເທົ່າໃດ? ໄລ່ເປັນໂຕນເທົ່າໃດ? ນ້ຳໜັກຫັ້ນນາ ລາຍໄດ້ເດ້ ເຂົ້າປະເທດລາວເທົ່າໃດ? ໃຫ້ນາຍທຶນໂຕໃດ? ເສຍໃຫ້ນາຍທຶນໂຕໃດ? ຄ່າເຂົາເຈົ້າມາລົງທຶນ ບໍ່ແມ່ນບໍ່ໃຫ້ເດ້ ອັນນີ້ເດ້ ທ່ານພີ່ນ້ອງປະຊາຊົນລາວທີ່ຊົມລາຍການຂອງພວກເຮົາຢູ່ ທີ່ຂ້າພະເຈົ້າເວົ້າຢູ່ນີ້ນະ ບໍ່ແມ່ນເດ້. ແຕ່ວ່າລາຍໄດ້ທີ່ສ້າງຂຶ້ນນັ້ນ ເຂົ້າປະເທດລາວຫຼາຍປານໃດ? ໃຫ້ນາຍທຶນຫຼາຍປານໃດ? ອັນນີ້ເນຍ ຕ້ອງແຈ້ງແລ້ວໃຫ້ປະຊາຊົນຮູ້ຈັກ. ພວກທ່ານຄະນະກຳອຳນາດໃນລາວຫັ້ນນະ ໄດ້ບອກໃຫ້ປະຊາຊົນຮູ້ຈັກບໍ່? ແລະ ສະຫຼຸບແບ່ງຜົນປະໂຫຍດກັນແນວໃດນີ້ນະ ສຳຄັນທີ່ສຸດເດ້. ຂ້າພະເຈົ້າຢາກຖາມໂຕນັ້ນ. ຫຼືວ່າພວກທ່ານແກ່ ພວກລູກຫຼານເກີດໃໝ່ລຸ້ນນີ້ນະ ທີ່ຂຶ້ນມານີ້ກໍ ພວກທ່ານມັກເວົ້າວ່າ ລາວເປັນໜີ້ຫວຽດນາມໃຫຍ່ຫຼວງຫຼາຍທີ່ສຸດ. ຖ້າບໍ່ມີຫວຽດນາມແລ້ວ ບໍ່ມີລາວປັດຈຸບັນນີ້. ເພິ່ນເວົ້າຈັ່ງຊັ້ນໃດ. ອັນນີ້ແມ່ນທ່ານໄກສອນ ພົມວິຫານ ໄດ້ເວົ້າເນຍ. ອັນນີ້ມັນບໍ່ມີຄວາມຈິງເດີ. ລາວບໍ່ໄດ້ເປັນໜີ້ຫວຽດນາມຢ່າງມະຫາສານຄືເວົ້າຈັກເທື່ອ. ຂໍ້ກ່າວອ້າງດັ່ງກ່າວນີ້ເນຍ ບໍ່ມີຄວາມຈິງ. ພຽງແຕ່ເປັນຄຳຕົວະຍົວະຫຼອກລວງປະຊາຊົນລາວໃຫ້ສຳນຶກຜິດຕິດໜີ້ຫວຽດນາມ. ປະເທດລາວ ແລະ ປະຊາຊົນລາວບໍ່ໄດ້ເປັນໜີ້ຫວຽດນາມ. ຂໍເວົ້າເດີ ອັນນີ້ນະ ລູກລາວຫຼານລາວໃຫ້ເຂົ້າໃຈ. ລາວບໍ່ໄດ້ເປັນໜີ້ຫວຽດນາມ. ມີແຕ່ຫວຽດນາມເທົ່ານັ້ນເປັນໜີ້ລາວ. ຫວຽດນາມຕອນເປີງສົງຄາມຫວຽດນາມເໜືອຄອມມິວນິດຫັ້ນ ໄດ້ສົ່ງກຳລັງ ແລະ ກຳລັງອາວຸດຫັ້ນ ຜ່ານດິນແດນລາວ ລົງໄປຫວຽດນາມພາກໃຕ້ ໄປທຳສົງຄາມປົດປ່ອຍຫວຽດນາມພາກໃຕ້ຈົນສຳເລັດໄຊຊະນະໃນປີ 1975. ຄວາມເສຍຫາຍຂອງລາວຫຼາຍປານໃດ? ຫຼາຍທີ່ສຸດ. ເພາະວ່າລາວຖືກສະຫະລັດອາເມລິກາກັບລາວນີ້ຄືກັນ, ລາວຝ່າຍຂວານີ້ກັນ ເອົາລູກແຕກໄປຖິ້ມທຳລາຍກອງກຳລັງໄປລຸກລານຫວຽດນາມພາກໃຕ້ ໃຫ້ລູກຫຼານເຂົ້າໃຈ. ແລ້ວມາຮອດມື້ນີ້ ຊິມາວ່າລາວເປັນໜີ້ຫວຽດນາມບໍ່ແລ້ວຈັກເທື່ອ ບໍ່ແມ່ນ. ຊັບສົມບັດຂອງຊາດອັນມະຫາສານທີ່ເຫັນນີ້ ມາເບິ່ງແລ້ວເປັນ ລາວບໍ່ໄດ້ເປັນໜີ້ຫວຽດນາມ ພັກຄອມມູນິດລາວຫັ້ນເປັນໜີ້ຫວຽດນາມ. ແມ່ນແລ້ວ ແມ່ນແລ້ວ. ມາເບິ່ງລະ ຫົດຫູ່ໃຈ ບໍ່ຮູ້ຈັກວ່າຊັບໃນດິນສິນໃນນ້ຳຂອງຊາດຫັ້ນນະ ຖ້າເຮົາໄດ້ຮັບຜົນປະໂຫຍດເທົ່າທີ່ຄວນຫັ້ນນະ ປະຊາຊົນລາວນີ້ຄົງຈະບໍ່ທຸກດອກ ດັ່ງຢູ່ປັດຈຸບັນນີ້ ທ່ານໄມໂຄ ແພງດີ. ແມ່ນແຫຼະ ຖືກຕ້ອງແຫຼະ. ໜີ້ສິນຕ່າງໆຫັ້ນນະ ເຈົ້າສາມາດຈ່າຍໃຫ້ຈີນໄດ້ ຖືວ່າເປັນໜີ້ສິນ ລາວເປັນໜີ້ສິນຈີນຫຼາຍທີ່ສຸດໃນປັດຈຸບັນນີ້. ອັນນີ້ແຫຼະແມ່ນພວກເຮົາເວົ້າ ເຮົາບໍ່ໄດ້ໂຈມຕີນະ ພວກເຮົາເວົ້າຊີ້ເຫດຊີ້ຜົນ. ຜົນປະໂຫຍດຂອງຊາດເຮົາຢູ່ໃສ? ຜົນປະໂຫຍດຂອງຊາດເຮົາ ຄັນເປັນຈັ່ງຊີ້ລະ ກໍແມ່ນພາກລັດຫັ້ນແຫຼ້ວ ປະປ່ອຍໃຫ້ຕ່າງຊາດຫັ້ນ ໃຫ້ຫວຽດນາມຫັ້ນ ໃຫ້ຈີນຫັ້ນ ເຂົ້າມາສວຍໂອກາດ ປຸ້ນລະດົມເອົາໄປ ແລ້ວປະຊາຊົນໄດ້ນັ່ງອ້າປາກເບິ່ງຊື່ໆ ເວົ້າຫຍັງບໍ່ໄດ້. ຄັນເວົ້າແຮງ ກໍມີການບັງຄັບໃຫ້ຫາຍສາບສູນໄປ. ນາບຂູ່ປະຊາຊົນໃຫ້ຢ້ານກົວ ຢູ່ຕໍ່ອຳນາດຂອງເພິ່ນນັ້ນຢູ່ຕະຫຼອດເວລາ, ອຳນາດອະທຳຂອງເພິ່ນນັ້ນນະ. ນີ້ເປັນເຫດຜົນທີ່ພວກເຮົາມານັ່ງເວົ້າຕາງໜ້າປະຊາຊົນລາວ, ດັ່ງທີ່ທ່ານໄມໂຄ ແພງດີ, ທ່ານຈັນສີກໍເວົ້າຊ່ອຍກັນ ໃຫ້ຕື່ນໂຕ. ພວກເຮົາບໍ່ແມ່ນມີເຈດຕະນາຮ້າຍຕໍ່ປະຊາຊົນລາວເດ້, ບໍ່ແມ່ນ. ພວກເຮົາມີເຈດຕະນາຢາກຮູ້ຈັກ. ພວກເຮົາເວົ້າໄດ້ ພວກເຮົາກໍບໍ່ໄດ້ຫຍັງນະ ອັນທີ່ຂຸດດິນໄປຂາຍມາ, ແຕ່ຊາດຫັ້ນນະເສຍຜົນປະໂຫຍດນະ, ປະຊາຊົນລາວຫັ້ນນະເສຍຜົນປະໂຫຍດນະ. ອັນນັ້ນລະ ຂ້າພະເຈົ້າຢາກມີອອກຄວາມຄິດເຫັນຈັ່ງຊັ້ນ. ທ່ານໄມໂຄ ແພງດີເດ້, ທ່ານຈັນສີໄດ້ມີຫຍັງເພີ່ມເຕີມ ຂໍເຊີນເລີຍ. ບໍ່ມີຫຍັງດອກທ່ານວັນລັງ ແລງມື້ນີ້. ເຈົ້າ ທ່ານຈັນສີເດ້? ມັນກໍຮອດເວລາແລ້ວກໍເຊົາແລ້ວ, ມັນກໍໝົດແລ້ວ, ກໍບໍ່ມີຫຍັງ. ກໍບໍ່ ກໍຮອດເວລາ, ແຕ່ວ່າເລື່ອງເວົ້າເລື່ອງນີ້ນະ ມັນເວົ້າຫຼາຍ ເວົ້າໃຫ້ເຂົາເຈົ້າຮູ້ຈັກ ໃຫ້ເຂົ້າໃຈ ໃຫ້ພາກລັດນັ້ນນະ ໃຫ້ເຂົາເຂົ້າໃຈ ປະຊາຊົນລາວຕື່ນໂຕ. ດຽວນີ້ນີ້ ພາກລັດເຂົາພະຍາຍາມສ່ຽມສອນໃຫ້ປະຊາຊົນລາວຫັ້ນແຕກແຍກກັນ, ໃຫ້ຄົນລາວຢູ່ໃນຫັ້ນຊັງຄົນລາວຢູ່ນອກປະເທດນີ້ວ່າເປັນສັດຕູ. ແຕ່ສັດຕູແທ້ໆ ມັນບໍ່ແມ່ນລາວນອກນີ້ເດີ, ມັນແມ່ນພາກລັດຫັ້ນເດ້ ໂຕການໃຫຍ່. ພໍ່ແມ່ພີ່ນ້ອງປະຊາຊົນລາວເອີຍ ຂໍເວົ້າໃຫ້ເຂົ້າໃຈຊະ. ຄັນຊິເວົ້າເລື່ອງບໍ່ແຮ່ ບໍ່ເງິນບໍ່ຄຳນີ້ ມັນກໍທົ່ວປະເທດລາວຫັ້ນແຫຼະ. ອັນ ນີ້ເວົ້າແຕ່ເລື່ອງບໍ່ແຮ່ເດ້ ເລື່ອງອື່ນເຮົາບໍ່ໄດ້ເວົ້າເດ້. ອັນນີ້ຍັງເສຍ ອັນຄວາມເສຍຫາຍນີ້ຫຼາຍນານານັບພັນປະການນະ. ອັນນີ້ເຮົາເວົ້າແຕ່ເລື່ອງບໍ່ຄຳເດ້. ແມ່ນແລ້ວ. ຖ້າເຮົາເວົ້າໝົດທຸກສິ່ງທຸກຢ່າງຫັ້ນ ແປວ່າປະເທດຊາດນີ້ເພິ່ນເອົາໄປຂາຍໃຫ້ຕ່າງຊາດໝົດແລ້ວ. ບໍ່ມີຫຍັງແລ້ວປັດຈຸບັນນີ້ນະ. ເພິ່ນຂາຍ ຄັນປະຊາຊົນຫັ້ນໄດ້ຮັບຜົນປະໂຫຍດນຳກໍໄຄຢູ່. ດຽວນີ້ຫັ້ນປະຊາຊົນບໍ່ຮູ້ຈັກຫຍັງໝົດ. ພວກຜູ້ກຳອຳນາດຫັ້ນສະເຫວີຍສຸກຢູ່ປັດຈຸບັນນີ້. ເທົ່ານັ້ນລະເນາະ. ເອົາເທົ່ານັ້ນລະ. ທ່ານຜູ້ຕິດຕາມລາຍການຂອງພວກເຮົາ, ລາຍການທີ່ທ່ານຊົມຢູ່ໃນຂະນະນີ້ ແມ່ນລາຍການເຈາະບັນຫາຊອກຫາທາງອອກ, ເປັນລາຍການວິຈານຂ່າວປະຈຳສັບປະດາ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ພວກເຮົາຄະນະຈັດທຳ ຊຶ່ງມີຂ້າພະເຈົ້າເອງ ວັນລັງ ຄຳສຸກ ຈາກພອດແລນ ໂອເຣກອນ, ທ່ານໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລະ ທ່ານຈັນສີ ມະນີວັນ ຈາກເມືອງຣັອກຄິງແຮມ ລັດນອດຄາໂຣໄລນາ ຂໍລາຈາກທ່ານຜູ້ຊົມໄປກ່ອນ. ໂອກາດໜ້າພໍ້ກັນໃໝ່. ໂອເຄ ສະບາຍດີ ສະບາຍດີ.